ສະບາຍດີທຸກຄົນ, ມື້ນີ້ພົບກັບຕອນເຊົ້າໆເນາະ. ເຊົ້າແທ້ເຊົ້າວ່າ ຍັງມືດຢູ່ທຸກຄົນເອີຍ. ລຸກມາໜຶ້ງເຂົ້າ ຕຽມຈະໄປໃສ່ບາດເນາະ. ຕອນນີ້ກໍບໍ່ທັນໄດ້ດັງຮອດໄຟດອກ, ຫາກະລຸກມາແລ້ວກໍມາກິນນ້ຳລ້າງຄໍກ່ອນເນາະ. ກະໜ້າຕາກໍອາດຈະບໍ່ສົດຊື່ນແດ່ເດີທຸກຄົນ ເພາະວ່າເຮົາຫາກະຕື່ນນອນເນາະ, ຕື່ນມາແລ້ວກະມາດັງໄຟໜຶ້ງເຂົ້າເລີຍ. ຕອນນີ້ກະຄືຕີ 4 ກວ່າເນາະທຸກຄົນ. ດຽວເຮົາບໍ່ເວົ້າຫຼາຍເນາະ, ເຮົາຊິໄປຫາໜຶ້ງເຂົ້າກັນເລີຍ ເພາະວ່າມັນຊິສາຍເນາະ, ເພື່ອເຮົາເຮັດຫັ້ນເຮັດນີ້ກະສາຍຄູ່ລອບເລີຍ, ບໍ່ວ່າວັນສິນໃດກະຄືກັນ. ຕື່ນມາແບບປັດເຮືອນປັດຫຍັງອາບນ້ຳຫັ້ນນະ ເກືອໝາເກືອໄກ່ ແລ້ວກະສາຍຄູ່ງວດ. ບໍ່ແມ່ນວ່າຊິເຊົ້າເດ້ທຸກຄົນ, ເຫັນວ່າຕື່ນເຊົ້າແບບນີ້ກໍເພື່ອເຮັດຫັ້ນເຮັດນີ້ ກໍຄືສາຍຄູ່ລອບເລີຍ. ມາທຸກຄົນ ເຮົາຊິມາດັງໄຟເນາະ. ຢູ່ບ້ານນອກຄອກນາເຮົາ ແບບຜູ້ເຖົ້າຜູ້ແກ່ ປະມານຕີ 4 ຕີ 5 ເພິ່ນກໍລຸກແລ້ວນະທຸກຄົນເອີຍ. ມື້ນີ້ຂ້ອຍກໍລຸກແຕ່ເຊົ້າເລີຍເນາະ, ປົກກະຕິຂ້ອຍກໍບໍ່ໄດ້ລຸກເຊົ້າປານນີ້ດອກ, ແຕ່ວ່າມື້ນີ້ມັນເປັນວັນສິນວັນພະເນາະ ເຮົາກໍເລີຍແບບລຸກແຕ່ເຊົ້າແດ່. ປົກກະຕິກໍ 5 6 ໂມງພຸ້ນແຫຼະທຸກຄົນເອີຍ, 6 ໂມງພຸ້ນແຫຼະເນາະ. ບາງມື້ກໍ 5 ໂມງເຄິ່ງ, ແຕ່ມື້ນີ້ລຸກມາຕັ້ງແຕ່ຕີ 4 ເຄິ່ງເລີຍ ເພາະຢ້ານບໍ່ທັນ. ອັນນີ້ກໍຍັງແທບຊິບໍ່ທັນແລ້ວເດ້ນີ້ ເບິ່ງຊົງ ເພື່ອເຮົາເຮັດຫັ້ນເຮັດນີ້ກໍສາຍ. ມາເດີທຸກຄົນ ມາເອົາບຸນນຳກັນເດີ. ມັນຊິມີຄົນຄົນໜຶ່ງເດີທີ່ມັກມາເວົ້າຂ້ອຍເນາະ, ຂ້ອຍຖ່າຍຄລິບຫຍັງກໍເວົ້າ ເວົ້າ. ບໍ່ມັກກໍຄືບໍ່ຕ້ອງເຂົ້າມາເບິ່ງເດີ, ຂ້ອຍກໍບໍ່ໄດ້ວ່າຫຍັງເນາະ. ຂ້ອຍຖ່າຍຄລິບຫຍັງກໍເວົ້າວ່າຂ້ອຍຈົ່ມ ຂ້ອຍຈົ່ມ. ການທີ່ເຮົາບັນຍາຍຄລິບກັບວິດີໂອເຮົານີ້ ມັນເປັນການຈົ່ມບໍ່ທຸກຄົນ? ຂ້ອຍວ່າມັນບໍ່ແມ່ນການຈົ່ມໃດ. ເຮົາຖ່າຍຄລິບຫຍັງເຮົາກໍຕ້ອງບັນຍາຍໃຫ້ຟັງເນາະ. ກໍເວົ້າວ່າຈົ່ມແທ້ຈົ່ມວ່າ ມັນບໍ່ແມ່ນການຈົ່ມ, ມັນຄືການບັນຍາຍຄລິບໃຫ້ຟັງເນາະ. ແມ່ນວ່າຖ່າຍຄລິບແລ້ວບໍ່ປາກບໍ່ເວົ້າ ກໍຄົນເບິ່ງເຂົາຊິເຂົ້າໃຈບໍ່ເນາະວ່າເຮົາເຮັດຫຍັງ? ເຂົາກໍເບິ່ງອອກຢູ່ດອກວ່າເຮົາເຮັດຫຍັງ, ແຕ່ວ່າການທີ່ເຮົາບໍ່ປາກນະ ມັນກໍບໍ່ຄືອີກເນາະທຸກຄົນ. ແບບຖ່າຍຄລິບນະໄດ້ ບໍ່ປາກບໍ່ເວົ້າຈັກຄຳ ບໍ່ບັນຍາຍຄລິບເລີຍ. ບັດພໍປາກພໍເວົ້າພໍບັນຍາຍ ພັດວ່າຈົ່ມ ຈົ່ມ ບົ່ນ ບົ່ນວ່າຊັ້ນ. ຈົ່ມກໍແປວ່າບົ່ນຫັ້ນແຫຼະເນາະທຸກຄົນ, ພາສາລາວເຮົາກໍເອີ້ນວ່າຈົ່ມ ແຕ່ວ່າພາສາໄທກໍເອີ້ນວ່າບົ່ນຫັ້ນແຫຼະ. ມັນບໍ່ແມ່ນການບົ່ນເດີ, ມັນເປັນການບັນຍາຍຄລິບ. ເວລາເຮົາຖ່າຍຄລິບຫຍັງ ເຮົາກໍຕ້ອງບັນຍາຍໃຫ້ຟັງ. ມາເວົ້າເກືອບທຸກຄລິບ ທຸກຄລິບ, ຂ້ອຍກໍບໍ່ເຂົ້າໃຈ ຈັກຂ້ອຍຈົ່ມບ່ອນໃດ. ອັນນີ້ມັນບໍ່ໄດ້ເອີ້ນວ່າຈົ່ມດອກ, ມັນເອີ້ນວ່າບັນຍາຍຄລິບ. ບໍ່ແມ່ນຄົນໃບ້ເນາະ ທີ່ວ່າຖ່າຍຄລິບແລ້ວບໍ່ປາກບໍ່ເວົ້າເລີຍ. ຫາແຕ່ແນວເວົ້າແນວວ່າເນາະ ຄົນເຮົານີ້ກໍໄດ້. ກໍເລີຍງຶດງຶດ. ສ່ວນຫຼາຍບ້ານເຮົາກໍຊິກິນແຕ່ເຂົ້າໜຽວເນາະທຸກຄົນ. ຄ້າງໝໍ້ໜຶ້ງໄວ້ກ່ອນ, ໄຟກໍກຳລັງແດງໆຂຶ້ນ. ຄ້າງຫົດເຂົ້າແລ້ວແຫຼະທຸກຄົນ. ມາເກືອໄກ່ທຸກຄົນ, ຍັງບໍ່ໄດ້ແຈ້ງຄັກ ແຕ່ກໍເກືອໂລດເນາະ ເພາະວ່າເຮົາພ້າວຫັ້ນນະ. ເຮົາເກືອແລ້ວ ເຮົາກໍຊິໄປຫາອາບນ້ຳອາບໃນ ປັດເຮືອນປັດຊານ ແລ້ວກໍມາຊ່ວຍເຂົ້າຊ່ວຍຫຍັງ ແລ້ວກໍຕຽມໄປວັດ ກໍພໍດີສາຍແລ້ວເນາະ. ກໍເລີຍເກືອແຕ່ເຊົ້າເລີຍຈ້າ. ໄກ່ມັນກໍເຫັນຫຸ່ງກິນໄດ໋ທຸກຄົນເອີຍ. 5 ໂມງ 20 ປາຍແລ້ວ, ດຽວນີ້ເລີ່ມແຈ້ງແລ້ວເນາະ, ແຕ່ວ່າໃນກ້ອງມັນຍັງມືດຢູ່. ແຕ່ວ່າມັນກໍເຫັນຫຸ່ງກິນແລ້ວນີ້, ຕາເວັນກຳລັງຊິຂຶ້ນ. ນີ້ກໍແຈ້ງແລ້ວທຸກຄົນ, 6 ໂມງແລ້ວເນາະ, 6 ໂມງຍັງແຫຼະ. ຊ່ວຍເຂົ້າອີ່ຫຍັງແລ້ວຮຽບຮ້ອຍ ກໍຊິມາປີ້ງຈາມກິນນີ້, ອຸ່ນທ້ອງກ່ອນລົງໄປ ເພາະວ່າເພື່ອຂຶ້ນມາຫາມັນເຫິງໆ 8 ໂມງພຸ້ນ, ກໍເລີຍຢ້ານເຈັບທ້ອງເນາະ, ກໍເລີຍມາອຸ່ນກິນຈາມຫົວໃຈກ່ອນ, ຊື້ມາແຕ່ມື້ວານນີ້ພຸ້ນ. ຕອນນີ້ກໍລົງມາທາງວັດແລ້ວເດີທຸກຄົນ. ພ້າວ ຍາມໃດຊິບໍ່ວ່າພ້າວ, ພ້າວຄູ່ລອບເນາະ. ເພາະວ່າເຮົາກໍຕື່ນແຕ່ເຊົ້າຢູ່, ແຕ່ວ່າເພື່ອປັດເຮືອນ ອາບນ້ຳ ເພື່ອມາເກືອໄກ່ ແລ້ວກໍເຮັດທຸລະອີ່ຫຍັງນິດໜ້ອຍ ກໍຄືແບບສາຍແລ້ວເນາະ. ມື້ນີ້ແຮງແດດຊ້ຳ, ມັນແດດແລ້ວມັນເບິ່ງຄືແບບວ່າສາຍໄວເນາະ. ຄວາມຈິງຕອນນີ້ຫາກໍເວລາ 6 ໂມງ 40 ນາທີເນາະ, ແຕ່ຂ້ອຍກໍພ້າວຫັ້ນແຫຼະ ເພາະວ່າຄົນເຖົ້າບ້ານເຮົາສ່ວນຫຼາຍນະ ເຂົາບໍ່ຄ່ອຍໄດ້ເບິ່ງໂມງເບິ່ງເວລາກັນປານໃດຫັ້ນນະ. ແບບວ່າເຂົາເຫັນຕາເວັນມັນຂຶ້ນສູງ ກໍຄືແບບລົງໂລດຫັ້ນນະ. ຄືໄວລຸ້ນແບບເຮົານີ້ກະເນາະ ເບິ່ງໂມງເບິ່ງເວລາຫັ້ນນະ. ເຮົາເຄີຍລົງຊ່ຳອັນ 6 ໂມງກວ່າ ເກືອບ 7 ໂມງ ເຮົາກະລົງມາຊ່ຳນີ້ ແຕ່ວ່າບາງມື້ທີ່ມັນຄຶ້ມກະໂອເຄເນາະ ຖ້າມື້ໃດມັນແດດກະຄືຊ່ຳນີ້ກະຍັງແທບຊິບໍ່ທັນ ເກືອບບໍ່ທັນເນາະ. ມື້ນີ້ກະເກືອບບໍ່ທັນ ແຕ່ກະຍັງດີທີ່ເພິ່ນຍັງຖ້າເຮົາຢູ່ ຍັງຖ້າຫຼາຍໆຄົນຫັ້ນແຫຼະ ກະບໍ່ທັນໄດ້ຂຶ້ນໄປທາງວັດເນາະທຸກຄົນ. ມາເດີ ມາເອົາບຸນເອົາສິນນຳກັນເນາະ. ບຸນມື້ນີ້ກໍຂໍໃຫ້ຕົວເອງ ແລະ ຄອບຄົວຈົ່ງຢູ່ດີມີແຮງເດີ ສາທຸເນາະ. ໃຫ້ຢູ່ດີມີແຮງ ຢູ່ເຢັນເປັນສຸກເນາະ ປາສະຈາກຈາກໂລກໄພໄຂ້ເຈັບ. ໃຜທີ່ເຂົ້າມາເບິ່ງຄລິບຂ້ອຍກໍຂໍໃຫ້ຢູ່ດີມີແຮງຄືກັນເດີ FC ເອີຍ. ໃຜທີ່ຍັງໃຫ້ກຳລັງໃຈ ຍັງຕິດຕາມ ຍັງເບິ່ງຄລິບຂ້ອຍຢູ່ແບບບໍ່ລືມຫັ້ນນະ ກໍຂອບໃຈຫຼາຍໆເດີຈ້າ. ຂໍໃຫ້ຊຸມເຈົ້າຢູ່ດີມີແຮງຄືກັນເດີເນາະ. ເອົາບຸນມາຝາກເດີ ມື້ນີ້ກໍໄດ້. ຕິບເຂົ້ານ້ອຍຂ້ອຍທຸກຄົນ ຕິບເຂົ້ານ້ອຍໆ ພໍດີອັນເປັນຕາແພງຄືຄົນເລີຍ. ມາຫາກະບໍ່ມີໝູ່ດອກທຸກຄົນເອີຍ ມາຢືນເລໆລາໆຄົນດຽວນັ້ນລະ. ມື້ນີ້ກໍໃສ່ເສື້ອແບບເສື້ອແຂນຍາວລົງມາວັດເລີຍເນາະ ເພາະວ່າຖ້າຂຶ້ນໄປມັນຊິແດດ. ຕອນນີ້ກໍຍັງແດດແຫຼະທຸກຄົນນີ້. ເອົາລະເນາະ ເຮົາຂຶ້ນໄປທາງວັດກ່ອນເດີ. ຈັ່ງໃດກໍຝາກເບິ່ງໂຄສະນາ ແລ້ວກໍຕິດຕາມເປັນກຳລັງໃຈໃຫ້ສາວແພນແດ່ເດີຈ້າເນາະ. ທຸກຄົນຂຶ້ນໄປທາງວັດກ່ອນເນາະ ຫາບ່ອນນັ່ງ ກໍຈັກຊິນັ່ງຢູ່ໃສ ເພາະວ່າມີແຕ່ບ່ອນແດດໆ. ຄັນເຜື່ອຂຶ້ນນີ້ຢາກບອກວ່າແດດຮ້ອນຂະໜາດເລີຍ ເຮົານັ່ງຕາກແດດນະບໍ່ໄຫວເນາະ. ດຽວຫາບ່ອນນັ່ງກ່ອນທຸກຄົນ ໄປ ໄປເບິ່ງໄປຊົມນຳກັນ. ສາວນີນາ ສະບາຍດີ ຄົນບຸນຄືກັນກໍມາພໍ້ກັນແລ້ວເດ້ ຄືຊິມີແຕ່ເຮົາສອງຄົນນີ້ ເຫັນຄົນອື່ນ ເຂົາໄປນອກເດ້ ເປັນຫຍັງ ຢູ່ທາງບ້ານຍັງພໍໄປຢູ່ ໃຄກໍວ່າບຸນຢູ່ນະ ມີແຕ່ເຮົານີ້ແຫຼະຄົນບຸນ ຄົນອື່ນນອນຍັງບໍ່ຕື່ນ ຍັງບໍ່ຈັກຄວາມ ຈັກຕື່ນແລ້ວຫຼືບໍ່ ຂໍອະນຸຍາດຍັງຢູ່ ທາງເຖົ້າແກ່ເພິ່ນ ທາງໃນບ້ານ ເຖົ້າແກ່ເຮົາ ອຳນາດການປົກຄອງ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອິມິນາ ສະກາເລນະ ຕັງ ພຸດທັງ ອະທິປູຊະຍາມະ. ອິມິນາ ສະກາເລນະ ຕັງ ທຳມັງ ອະທິປູຊະຍາມະ. ອິມິນາ ສະກາເລນະ ຕັງ ສັງຄັງ ອະທິປູຊະຍາມະ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະທິວາເທມິ. ໜ້າມືດໆ ສວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ສາທຸ ມະຍັງ ພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະສະຫະ ປັນຈະສີລານິຍາຈາມະ. ທຸຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະສະຫະ ປັນຈະສີລານິຍາຈາມະ. ຕາຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະສະຫະ ປັນຈະສີລານິຍາຈາມະ. ຕັ້ງໃຈເດີ ຟັງ ບອກສິນເດ້ ບໍ່ໄດ້ໃຫ້ສິນເດ້ ບອກສິນຊື່ໆ. ພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທະຄຸນັງ ທຳມະຄຸນັງ ສັງຄະຄຸນັງ ພຸດໂທເມນາໂຖ ທຳໂມເມນາໂຖ ສັງໂຄເມນາໂຖ ພຸດທະລັດຕະນະຕະຍັງ ທຳມະລັດຕະນະຕະຍັງ ອະຫັງ ພັນເຕ ໂພຊະນັງ ສາລີນັງ ພຸດທະ ສາວະກະສັງຄັງ ບິນດາປາຕັງ ໂສໂຫຕຸ ອິທັງ ທານັງ ສີລະວັນຕານັງ ພິກຂຸນັງ ນິຍະເທມິ ສຸທິນນັງ ວັດຕະເມ ທານັງ ໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສຸທິນນັງ ວັດຕະເມ ທານັງ ອາສາຂະຍາວະຫັງ ອະສັງຄະຕັງ ໂຫຕຸ ອະນາຄະເຕ ກາເລ ຝູງຂ້າທັງຫຼາຍ ຍິນດີໃນທານ ການທີ່ໃຫ້ຂອງ ຂໍຈົ່ງໄດ້ສຳເລັດ ອາສາວະໄຂ ສິ້ນໄປແຫ່ງກອງກິເລດ ເຄື່ອງດອງສັນດານ ອັນທີ່ທ່ານຮຽກວ່າພະນິບພານ ໃນອະນາຄົດຕະການ ນະເບື້ອງໜ້າພຸ້ນເທີດ. ອີກປະການໜຶ່ງ ຝູງຂ້າທັງຫຼາຍ ຂໍຕັ້ງຈິດອຸທິດ ແບ່ງສ່ວນບຸນກຸສົນ ທີ່ທຳແລ້ວໃນວັນນີ້ ຂໍຝາກສົ່ງໄປຫາ ມາຫິນີ ບິດາ ມານດາ ຍາຕິກາວົງສາ ສາມີ ແລະ ພັນລະຍາ ບຸດຕາບຸດຕີ ຄູອຸປັດຊາອາຈານ ແລະ ສັບພະສັດນ້ອຍໃຫຍ່ທັງຫຼາຍ ທີ່ລາຈາກໂລກນີ້ແລ້ວ ໄປສູ່ໂລກເບື້ອງໜ້າ ກໍຂໍຈົ່ງເປັນຜູ້ມີສຸກ ຖ້າວ່າຕົກທຸກ ກໍຂໍໃຫ້ພົ້ນ. ມາທຸກຄົນ ເຮົາຊິມາຢາດນ້ຳຢູ່ຕົ້ນໄມ້ເນາະ. ມັນບໍ່ໄດ້ອອກໄດ້ ສຳລັບຄລິບນີ້ຂໍຈົບເອົາໄວ້ສ່ຳນີ້ກ່ອນເດີທຸກຄົນ. ຄລິບໜ້າພົບພໍ້ກັນໃໝ່ເດີ. ຂໍຕົວລາໄປກ່ອນ. ຝາກເບິ່ງໂຄສະນາໃຫ້ເດີຈ້າ. ສະບາຍດີ.